ປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສົ່ງສານນ້ຳ. ໂດຍຫຼັງຈາກນັ້ນນ້ອງຈະມາສຶກສາຂໍ້ມູນຄົນເຈັບກ່ອນ. ໂດຍຄົນເຈັບມີຊື່ວ່າແມ່ມີນາ ອາຍຸ 45 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ສາເຫດທີ່ເຂົ້າມາໂຮງໝໍຍ້ອນອິດເມື່ອຍ. ໂດຍຫຼັງຈາກນັ້ນນ້ອງຈະໄປທັກທາຍຄົນເຈັບ. ສະບາຍດີແມ່, ແມ່ກໍຊື່ມີນາບໍ່ເດ ອາຍຸ 45 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ໂດຍຈຸດປະສົງທີ່ນ້ອງຈະມາສັກຢາໃຫ້ແມ່ ຢາກໃຫ້ແມ່ຫາຍໄວ ຫຼຸດຄວາມອິດເມື່ອຍຂອງແມ່ໄດ້. ໂດຍຫຼັງຈາກນັ້ນເຮົາກໍມາລ້າງມືຫ້າຂັ້ນຕອນ. ແລ້ວລ້າງມືແລ້ວ ເຮົາມາກຽມອຸປະກອນວ່າ ອຸປະກອນເຮົາຄົບຫຼືບໍ່. ໂດຍຫຼັງຈາກນັ້ນເຮົາກໍມາເບິ່ງຢາວ່າຢາໝົດອາຍຸ ຫຼືວ່າມີນ້ຳຕົກຄ້າງຫຼືບໍ່. ໂດຍຫຼັງຈາກນັ້ນເຮົາກໍມາທີ່ສຳລີປຽກ. ຫຼັງຈາກນັ້ນນ້ອງກໍຈະມາໃສ່ຖົງມື. ໂດຍຫຼັງຈາກນັ້ນເຮົາກໍເກັບອຸປະກອນໄວ້ຫາຄົນເຈັບເລີຍ. ຂໍອະນຸຍາດເດີແມ່ເດີ. ຊຸມເອົາກໍໄດ້ ບໍ່ຕ້ອງເອົານັ້ນກໍໄດ້. ເຮົາຈະເປີດຝາ ເຮົາກໍຕ້ອງເຊັດໂດຍສຳລີກ່ອນ ໂດຍ ເຊັດເປັນກົ້ນຫອຍ ໂດຍເຊັດເປັນກົ້ນຫອຍ ແລ້ວຈາກນັ້ນເຮົາກໍມາເອົາສາຍຊຸບໃສ່ ແລ້ວເຮົາກໍບີບເພື່ອອາລົມໃຫ້ນ້ຳມັນລົງ ແລ້ວກໍເປີດຕົງນີ້ເນາະ ໂດຍ ແລ້ວກໍເປີດອາກາດ ໂດຍ ຫຼັງຈາກນັ້ນເຮົາກໍມາເອົາ ເຮົາຈະມາມັດແຂນ ໂດຍ ຫຼັງຈາກນັ້ນເຮົາກໍເອົາສຳລີປຽກເຊັດໃສ່ບໍລິເວນທີ່ເຮົາເຊັດຂຶ້ນ. ໂດຍ ຕອນເຮົາຊິແທງ ເຮົາກໍຕ້ອງດຶງຂຶ້ນດຶງລົງ ແລ້ວເຮົາກໍແທງໄປມຸມ 45 ແລ້ວກໍແທງລົງ ແລ້ວກໍດຶງວ່າມີເດືອຂຶ້ນຫຼືບໍ່. ໂດຍ ແລ້ວເຮົາກໍເອົາສະກັອດຕິດ. ແລ້ວເຮົາກໍເອົາຢາງອອກເນາະ. ມັນຊິຕິດບໍ່ໄດ້ ຊິສະກັອດໄວ້ ສະກັອດມັນບໍ່ຕິດ. ໂດຍ ຫຼັງຈາກນັ້ນ ລູກກໍຈະມາໃຫ້ແມ່ພັກຜ່ອນພຽງພໍ ບໍ່ໃຫ້ໃຊ້ມືຕີງຫຼາຍເກີນໄປ ຢ້ານເຂັມຜິດ. ໂດຍ ໃຫ້ກິນອາຫານທີ່ຄົບຫ້າໝູ່ ໂດຍ ອອກກຳລັງກາຍ. ໂດຍ ຫຼັງຈາກນັ້ນເຮົາກໍຍັງມາມ້ຽນອຸປະກອນ. ໂດຍ ປະມານ 15 ນາທີ ເຮົາກໍຈະມາຕິດຕາມວ່າອາການຂອງແມ່ມີການແພ້ຢາຫຼືບໍ່. ໂດຍ ຫຼັງຈາກນັ້ນເຮົາກໍຈະມາມ້ຽນອຸປະກອນ. ມ້ຽນອຸປະກອນແລ້ວເນາະ. ຖົງມື. ຖອດຖົງມືແລ້ວ ເຮົາກໍຈະມາປົດແມສອອກ ແລ້ວເຮົາກໍມາລ້າງມືຕາມຂັ້ນຕອນ. ລ້າງມືແລ້ວ ເຮົາກໍຈະມາບັນທຶກເອກະສານວ່າສັກມື້ໃດມື້ໃດລະ. ໂດຍການສົ່ງສານນ້ຳຂອງໜູ ເຂົາກໍຈະເທົ່ານີ້. ຂໍຂອບໃຈ.